ຄລິບວິດີໂອນີ້ຈະມາສະເໜີກ່ຽວກັບປາກົດການແຜ່ລັງສີຂອງດວງອາທິດ. ປາກົດການແຜ່ລັງສີຂອງດວງອາທິດ ແມ່ນການປ່ອຍຄວາມຮ້ອນ ຫຼື ປ່ອຍພະລັງງານອອກຈາກດວງອາທິດໄປສູ່ລະບົບສຸລິຍະຈັກກະວານຂອງເຮົານີ້. ແຕ່ວ່າການແຜ່ລັງສີຂອງດວງອາທິດຈະມີລັກສະນະຄືກັບຄື້ນແມ່ເຫຼັກໄຟຟ້ານັ້ນເອງ. ສາເຫດທີ່ດວງອາທິດແຜ່ລັງສີຄືກັບຄື້ນແມ່ເຫຼັກນັ້ນ ກໍຍ້ອນວ່າຢູ່ບົນດວງອາທິດເຕັມໄປດ້ວຍສະໜາມແມ່ເຫຼັກໄຟຟ້ານັ້ນເອງ. ແລະ ວັນທີ 11 ຂອງເດືອນ 1 ປີ 2010 ອົງການນາຊາໄດ້ສົ່ງຍານອະວະກາດທີ່ຊື່ວ່າ ໂຊລາໂປຣບ. ຍານອະວະກາດນີ້ຖືກສົ່ງໄປເພື່ອຕິດຕາມດວງຕາເວັນ ແລະ ຍັງໄດ້ຕິດຕັ້ງກ້ອງທີ່ທັນສະໄໝທີ່ສາມາດຈັບພາບລັງສີຄວາມຍາວຄື້ນຂອງດວງຕາເວັນໄດ້ຢ່າງຊັດເຈນ. ໂລກທີ່ເຮົາຢູ່ນີ້ເຕັມໄປດ້ວຍສະໜາມແມ່ເຫຼັກໄຟຟ້າ ແລະ ເມື່ອດວງຕາເວັນໄດ້ແຜ່ລັງສີເຂົ້າມາສູ່ຊັ້ນບັນຍາກາດຂອງໂລກ ກໍຈະເຮັດໃຫ້ສະໜາມແມ່ເຫຼັກຂອງໂລກມີການຍຸບຕົວລົງ, ຈຶ່ງເປັນສາເຫດທີ່ພາໃຫ້ເກີດແສງຢູ່ທາງຂັ້ວໂລກເໜືອ ຫຼື ເຮົາເອີ້ນກັນວ່າແສງເໜືອ ແລະ ແສງເໜືອນີ້ຍັງໄດ້ສ້າງຄວາມສວຍງາມໃຫ້ແກ່ໂລກຂອງມະນຸດອີກດ້ວຍ.